ຮາໂລ ສະບາຍດີ. ມື້ນີ້ມາເກັບໝາກແໜ່ງ. ຕົວນີ້ລະໝາກແໜ່ງ ພໍດີເຮົາປູກໄດ້ປະມານ 3-4 ປີນີ້ແຫຼະ ແລ້ວມັນຈັ່ງເປັນໝາກ. ຫຼັງຈາກທີ່ມັນເປັນໝາກ ເຮົາກໍຊິມາເກັບແລ້ວເອົາໄປຂາຍ ກິໂລປະມານເທົ່າໃດວະ ປະມານ 1000 ປາຍ 2000 ກີບນີ້ແຫຼະ. ດຽວເຮົາມາເກັບນຳກັນ. ນີ້ຄືປີອໍ. ກ່ອນທີ່ເຮົາຊິໄດ້ເກັບໝາກແໜ່ງ ມັນບໍ່ແມ່ນງ່າຍໃດ໋. ເຮົາຕ້ອງໄດ້ຍ່າງບຸປ່າ ບຸຫຍ້າແຖວນີ້ກ່ອນ ແລ້ວກໍເຂົ້າໄປໃນເລິກພຸ້ນແຫຼະ ຈຶ່ງຈວບໝາກແໜ່ງ. ດຽວຊິໄດ້ຕັ້ງກ້ອງປະໄວ້ ແລ້ວກໍເກັບໝາກໃຫ້ເບິ່ງ. ໃສ່ຖົງມືກ່ອນ ແລ້ວກໍຈັ່ງເກັບ. ປີນີ້ໝາກມັນບໍ່ເປັນຫຼາຍປານໃດ ບໍ່ຄືແຕ່ລະປີ. ໝາກມັນນ້ອຍເດ້. ໝາກມັນບໍ່ເປັນຫຼາຍປານໃດ. ນີ້ ມາຈາກພີ້ຄູຕາເປົາ. ໂອ້ ກໍຄູ 10 ຈະເອົາຕີ ເອີຍ ເອົາ ໜ່ວຍໃດຈະອຽມ ມຶງສະມຸດ ເອີ.